ສົງສຽງຫຼໍ່ ເຊີນມາສຸກຊີວິດ ສຸກສັນທັດສາເສີມສ້າງບັນຍາກາດ ພາບພາບພາບພົນໄປໃຫ້ມີຂະໜົມໄປ ຂອບໃຈທ່ານອາຈານສຸກຈະເລີນ ປະເສີດ ຮອງຜູ້ອຳນວຍການທາງການ ສູນການສຶກສາຂອງເຂດແຂວງສຳລັບເຮົາ ແລະ ຂໍຂອບໃຈທາງບໍລິເຂດປະທານທຸກພາກສ່ວນເດີ ເພິ່ນວ່າສຸກຢູ່ໃນເມືອງຟ້າ ມີແຕ່ແດດຕະບົນ ພີ່ນ້ອງເອີຍ ສຸກຢູ່ໃນເມືອງຄົນ ມີແຕ່ກິນຄົນ ເພິ່ນວ່າໃນມຸກໃນຟ້າ ຢູ່ໃກ້ກັນ ຈະແມ່ນມ່ວນໂດດໃນເຕ້ຍ ເພິ່ນວ່າ ບາດນີ້ມີນິທານເວົ້າສູ່ຟັງ ເປັນນິທານຈີນພີ່ນ້ອງ ຄົນຈີນກັບຄົນລາວເດ້ ຄົນຈີນເພິ່ນວ່າເດ້ ຂ້ອຍເປັນຄົນຈີນເດ້ ມາຕັ້ງໂຮງຈັກໂຮງງານຢູ່ເມືອງລາວເດ້ ຫຼາຍໂຮງງານເດ້ ແລະກໍບໍ່ຄືພວກລາວ ພວກລາວແຫຼະ ມາຂາຍແມ່ງຕອກໄມ້ດົງໄມ້ປະດົງ ຂາຍໄດ້ເງິນຫຼາຍໆ ແລະຊື້ລົດວີໂກ້ ຟໍຈູເນີ ຄັນງາມ ຂີ່ໄປຂີ່ມາທາງ ຂີ່ໄປຂີ່ມາແລ່ນໄວໆ ຈະປີນລົງທາງແລະຕາຍຊັ້ນ ແລະຄົນຈີນແຫຼະ ບໍ່ຄືຄົນລາວ ໄດ້ເງິນໄດ້ຄຳແຫຼະ ມາຊື້ລົດວີໂກ້ ຟໍຈູເນີ ຊື້ຜູ້ສາວໄປນອນຢູ່ບ້ານຟັກ ວ່າຊັ້ນເດ ນອນແລ້ວປີນໄປປີນມາ ປີນຈັ່ງໃດແລ້ວກໍບໍ່ຕາຍ ຊິມີແຮງ ວ່າຊັ້ນເດ ຄົນຈີນຕ່າງກັບຄົນລາວພີ່ນ້ອງນະ ທີ່ວ່າຈະບັນຍາກາດຕອນພີ່ນ້ອງໄປ ອັນນີ້ໃຫ້ທັງພີ່ນ້ອງໄປຄິດວ່າລະວົງໃຫ້ແດ່ ເປັນຫຍັງຂ້ອຍບໍ່ຈັກຊື່ຄົນດຽວນີ້ ຢາກຈັດຮອບໃຫ້ພີ່ນ້ອງ ຢາກໃຫ້ມ່ວນນຳກັນຢູ່ດອກ ຂ້ອຍບໍ່ຈັກຊື່ກັນບາດນີ້. ມາເຈີ ມາເຈີກັນແບບຜູ້ສາວໂລດໄດ້ກໍໄດ້. ເດີນເຂົ້າມາແລ້ວ ແຕ່ກໍໃຊ້ມັນລະລາຍ ມັນລະລາຍ ລະລາຍ. ນັ່ງຢູ່ຊື່ໆກໍດີເຂົາເອງ ເປັນກະຕຸກ ຈວດ ຈວດ. ຜູກແຂນ ຜູກແຂນ ຕ້ອນຮັບປີໃໝ່ ສົ່ງໄປ. ອັນນີ້ເຈົ້າພາບໃຫຍ່ເນາະ ສະບາຍດີທາງໃຫຍ່ສົມບັດເດີ. ແລະໃນນີ້ຂໍອະນຸຍາດເສີມສ້າງບັນຍາກາດເອົາຮອບກັນເປັນວ່າເອງ ລະນີ້ຂໍອະນຸຍາດຈັດເປັນກຽດໃຫ້ທັງອາຈານໄກສອນ ອາຈານໄກສອນ ທັງອາຈານຜູ້ເຮັດແກ້ວເຮົາພີ່ນ້ອງເນາະ ທັງສາຍ ຂໍເປັນທັງສາຍ ອັນທັງສາມຕາຍ ອັນນີ້ບໍ່ແມ່ນຕາຍອອລະໄທພີ່ນ້ອງ. ເສື້ອລາຍໂຕນີ້ສວຍງາມດີພີ່ນ້ອງ ຊື້ໃຫ້ໂຄສົກ. ຂໍອະນຸຍາດນາງສາວໄທເປັນກຽດໃຫ້ທາງອາຈານໄກສອນເນາະ ເປັນໂຄສົກແກ້ວເຮົາເນາະ ທີ່ວ່າມາເສີມ ງານຜູກແຂນ ຜູກແຂນ ຢູ່ໃສນາງສາວ ຈວດ ຈວດ. ຕາຍເອີຍຕາຍ ບາດນີ້ຈັດຈວດຫົວໃຈເດີນາງສາວຕາຍນະ. ຮະ ຂໍອະນຸຍາດນາງສາວປີນ້ອຍ ປີນ້ອຍ ຫຼືວ່າປີນ້ອຍໆ ພີ່ນ້ອງ ແຕ່ຫົວໃຈໃຫຍ່. ນ້ອງຫຼ້າຄົນງາມ ອ້າຍຢາກ ເອົາເຊີນນາງສາວປີນ້ອຍ ເປັນກຽດໃຫ້ທາງອາຈານໄກສອນເພິ່ນບາດນີ້ນະ ຈອດລົງທີ່ພັກທີ່ ໂອ້ຍ ທ້ອງຕຶງທ້ອງກໍບໍ່ໄດ້ຕຶງແຕ່ວ່າ ໃຫ້ທ່ານນາງສາວປີນ້ອຍໄປບາດນີ້ ເປັນກຽດໃຫ້ທາງອາຈານໄກສອນ. ໃຫ້ກຽດທາງນາງສາວປີນ້ອຍ ອັນນີ້ປີນ້ອຍ ອັນນີ້ອັນໃຫຍ່ ປີນ້ອຍຊື່ໆ ເຫັນວ່ານ້ອຍກໍນ້ອຍ ຄືໂຕໂຕກະໂປແຕ່ທ້ອງ ໝໍ້ນ້ຳໝໍ້ໃຫ້ຂຶ້ນ ພີ່ນ້ອງໃຫຍ່ໝົດ. ເຊີນນາງສາວປີນ້ອຍ ນີ້ ພໍ່ແມ່ໄປທາງພຸ້ນ ກິນນ້ຳກິນໃນ ມັນຈະເລັກ. ເຊີນນາງສາວປີນ້ອຍເປັນກຽດໜ້າເວທີບາດນີ້ເຈົ້າ ຊິໄດ້ມ່ວນກັນແດ່ ເລື່ອງຈຳຜູ້ສາວແອວອ່ອນຫຼາຍຄົນ. ພວກນ້ອຍລາຄາເທົ່າໃດອະ? ແລະໃນທີ່ນີ້ຂໍຢາກໃຫ້ເຊີນທ່ານອາຈານໄກສອນ ເດີນທາງມາຈາກສາທາລະນະໂຮງຮຽນ ມສ ແກ້ວເຮົາ ໃຫ້ກຽດ ບໍ່ແພງດອກ ບໍ່ແພງດອກ. ຈອງເອົານາງສາວປີນ້ອຍເດ້ ເອີ້ນເອົາໝູ່ມານຳ ມາໃສ່. ກ້າມາ ຜູ້ໃດເອົາມາສາມ ທ່ານອາຈານໄກສອນມີຢູ່ບໍ່ ໝູ່ສາມຄົນມານຳກັນເດີ ຢາກເພິ່ນນີ້ ສີ່ຄົນໝູ່ເຮົາມາກັນສີ່ຄົນ ອັນຜູ້ສາວສາມຄົນ ສີຂາວໂຄສົກ ນີ້ ສາລານີ້ ແຈ່ມເລີຍ ແຈ່ມເລີຍ ສາລານີ້ ເຕັ້ນດີ ເຊີນ ເຊີນມາໂລດ ຫຼັ່ງໄຫຼມາໂລດ ຂະໜາດພວກວຽດເພິ່ນເຕັມ ຫາຍບາຍລົງດົມແກ້ມ ເວົ້າບໍ່ຄືກັນເລີຍ. ຝາກພັກສາວເຊກອງ ສາວເຊກອງຍາວ ສົ່ງເຮືອດັງຈຶ່ງວົງຕົວບ້ານເສ ນາງສາວ ໃສ່ນາງສາວນີ້ເນາະ ນາງສາວນີ້ໜ້ອຍ ຂ້ອຍກໍລືມເວົ້າໄປ ທີ 28 27 28 ມາແລ້ວ ຢູ່ໃສອີກຜູ້ໜຶ່ງຫັ້ນ ເອົາໝູ່ມານຳເລີຍຕິ ທາງອາຈານໄກສອນກໍໄດ້ ເນື່ອງຈາກສາວອັນປີນ້ອຍເພິ່ນວ່າມາຜູ້ດຽວບໍ່ໄດ້ ສາວປີນ້ອຍເພິ່ນວ່າເດີ ຈະເປັນສາວເພິ່ນບໍ່ມີເຄືອກ່ຽວ ກຸ່ມຈະເປັນພັດຈະເປັນຜູ້ໄມ້ ເຄືອກ່ຽວກໍບໍ່ມີ ກາດນ້ອຍກໍບໍ່ ນ້ອຍກໍບໍ່ຊອດ ດຽວນີ້ຊອດແຕ່ໜໍ່ໃຫຍ່ ຝາກພັກສາວເຊກອງເດີ ຈັດໃຫ້ເດີ ບາດນີ້ເດີ ເພິ່ນມອບໃຫ້ ເພິ່ນຂໍມາ ນັກຮ້ອງນັກສິລະປິນເຮົາຜັດກຽມນຳບໍ່ ຊາວຄົນ ຝາກພັກສາວເຊກອງ ມອບໃຫ້ພີ່ໃຫ້ນ້ອງເຮົາໄດ້ບໍ່ທັນໄດ້. ສາລະວັນ ສາລະວັນ ສາລະວັນ. ຮງ ເສີມສ້າງໂອກາດ ຝາກຕ້ອນໃຫ້ພີ່ນ້ອງ ຂອບໃຈທັງເຈົ້າຂອງຮ້ອງລຳວົງບາດນີ້ ຂອບໃຈທັງບໍລິເກມາທັງພີ່ທັງນ້ອງ ໄປທັງບໍລິເກມາທັງທຸກພາກສ່ວນ ໂອ້ຍ ບຸນຄຳນຳໂຊກ ເອີຍ ພີ່ນ້ອງເອີຍ ນະ ຄືເພິ່ນວ່າໄດ້ສຸກຢູ່ໃນເມືອງຟ້າ ມີແຕ່ແດດກັບຝົນ ຄັນວ່າສຸກຢູ່ໃນເມືອງຄົນ ມີແຕ່ກິນກັບຮ້ອນ ຄັນວ່າຍາມນອນໃນມຸ້ງ ມັນຂາຍຍຸງຂາຍກັນ ແມ່ນສຸກໂລດນະ ນະ. ບາງຢ່າງໄດ້ເວົ້ານິທານຈີນສູ່ຟັງ ບາດນີ້ຊິເວົ້ານິທານຫວຽດ ບາດນີ້ ນິທານຫວຽດ ພີ່ນ້ອງ ຊິເວົ້ານິທານຫວຽດສູ່ພີ່ນ້ອງຟັງໜ້ອຍໜຶ່ງ. ເພິ່ນວ່າແລ້ວ ຂ້ອຍແຫຼະເປັນຄົນຫວຽດ ຂ້ອຍນີ້ເປັນຄົນຫວຽດ ແລ້ວມາຢູ່ເມືອງລາວໄດ້ຫຼາຍຟ້າຫຼາຍປີ. ອາເຈຍ ອາເຈຍ ອາເຈຍຄຳພຸງເດີ ເຂົາເບິ່ງ ນິທານຫວຽດນີ້ ຖືວ່າຂ້ອຍມາຢູ່ເມືອງລາວໄດ້ຫຼາຍຟ້າຫຼາຍປີ ເລື່ອງໝາກໄມ້ນານາຊະນິດນີ້ຮູ້ຈັກໝົດ. ສະບາຍດີ ອາເຈຍຄຳພຸງ ຈະເປັນໝາກລຳບົດລຳໄຍ ໝາກລຳເບິ່ງ ໝາກລຳວົງ ໝາກຊອຍ ຈັກເລື່ອງເມືອງຫວຽດມີຮອດໝາກມັງກອນ ນະ ຄົນຫວຽດວ່າໄດ໋ ບາດນີ້ແຫຼະ ຄົນຫວຽດນີ້ຢູ່ໝາກມັງກອນ ໝາກລຳບົດລຳໄຍ ໝາກຖະຫຼອກ ເລື່ອງໃດເຂົາກິນໝົດ. ເຈົ້າພາບ ເຈົ້າພາບ ຈັກໝົດ ໝາກໄມ້ນານາຊະນິດຢູ່ປະເທດລາວນະ ຄົນລາວວ່າ ເຈົ້າເຄີຍກິນແລ້ວບໍ່ ໝາກໄຂ່ຫຳ ວ່າຊັ້ນ. ໂອ້ຍ ໝາກບໍ່ແມ່ນ ໝາກຫຳນີ້ ສົງໄສອັນໂຕໃບມັນຊິນ້ອຍໆ ໝາກມັນຊິສົມໆ ບໍ່ຈັກຈັ່ງຊັ້ນເດ. ເນື່ອງຈາກຄົນຫວຽດບໍ່ຈັກໝາກໄຂ່ຫຳພີ່ນ້ອງ ໝາກໄມ້ຫຼາຍຢ່າງເຄີຍກິນ ແຕ່ໝາກໄຂ່ຫຳນີ້ບໍ່ເຄີຍກິນວ່າຊັ້ນເດ. ແລະໃນນີ້ບັນຍາກາດເປັນຮອບລຳວົງຮອບແລກ ໃຫ້ພີ່ນ້ອງໄດ້ມ່ວນຊື່ນນຳກັນວ່າຊັ້ນ ແລະມື້ນີ້ຂໍຈັດເປັນກຽດໃຫ້ທາງທ່ານເອ ທ່ານເອ ທ່ານເອ ເນາະພີ່ນ້ອງ ຊິຫີໂລດແຫຼະ ແຕ່ຊິຂວັນໄມ້ບໍ່ໄດ້. ນາງສາວຂໍເປັນນາງສາວໄຊ ນາງສາວໄຊ ອີຫຍັງ ນາງສາວໄຊ B1 ໃສ່ນາງສາວໄຊ ຄັນຍາມກວດຫ້ວຍຍາມນັ້ນ ນ້ຳຂຸ່ນໆ ແລ້ວອາໄສໄຊນີ້ແຫຼະ ໄຊເອົາປາ ແຕ່ຄາວດົນແຕ່ກີ້ພີ່ນ້ອງ. ຂໍອະນຸຍາດນາງສາວໄຊ B1 ແມ່ນບໍ່ ທາງກຳມະການເຮົາ B1 ນີ້ແຫຼະ ເອົາ ຈັດຈອດໃຫ້. ເອົາ ຂໍອະນຸຍາດນາງສາວໄຊ ພີ່ນ້ອງຈະໄດ້ລອກຂຽນລອກມາເດີພີ່ນ້ອງເດີ. ອາໄສນາງສາວໄຊ ບັດຊິຫົດກະລຽນນຳບໍ່ມາ ຜູ້ໃດແດ່ຊື່ໄຊ.